ລິບນີ້ຊິພາໄປຫຼິ້ນນ້ຳຢູ່ທ່າແຂກ, ນ້ຳທຳມະຊາດທີ່ເດັກນ້ອຍຫຼິ້ນໄດ້, ຜູ້ໃຫຍ່ຫຼິ້ນດີ. ບ່ອນທີ່ເຮົາຊິໄປໃນມື້ນີ້ຊື່ວ່າຫາດຊາຍງາມທ່າບັນທອກ. ຫາດນີ້ຊິຢູ່ເສັ້ນດຽວກັບທ່າຝຣັ່ງ, ແຕ່ຂີ່ກາຍທ່າຝຣັ່ງລົງມາ. ເປັນຫາດທີ່ນ້ຳບໍ່ເລິກ, ເດັກນ້ອຍຫຼິ້ນໄດ້, ຜູ້ໃຫຍ່ຫຼິ້ນດີ. ມີຕູບໃຫ້ນັ່ງ, ມີຮ້ານຄ້າຂາຍເຂົ້າ, ຂາຍນ້ຳ, ຂາຍຕຳ, ຂາຍເບຍ. ຄືຂ້ອຍກໍມານັ່ງຕູບ ແລ້ວກໍຊື້ຕຳ, ຊື້ທອດລູກຊີ້ນ. ພາກັນມາຫຼາຍຄົນແຮງ ກໍເລີຍແຍກນັ່ງສອງຕຽງ. ຖ້ານັ່ງຕູບແບບບໍ່ຊື້ແນວກິນນຳຮ້ານຄ້າ, ເພິ່ນກໍຊິມີຄ່າເຊົ່າຕູບ. ມາຮອດນີ້ຍັງຕຳຢູ່, ມາຮອດນີ້ກໍຍັງຕຳຢູ່ເດ້ນີ້ໄດ໋. ເຈ້ແສງເງິນລໍ້ຂ້າງເນາະ, ມາທ່າແຂກກໍຍັງມາຕຳກິນເອງໂລດ. ເຕີມພະລັງແລ້ວ ແລ້ວກໍພາກັນລົງຫຼິ້ນນ້ຳ. ຖ້າຫຼິ້ນທາງຝັ່ງນີ້ກໍຊິເລິກແດ່ຈັກໜ້ອຍ, ແຕ່ຕີນຢືນເຖິງ. ໃຜຢາກຫຼິ້ນນ້ຳເຢັນໆ, ລອຍນ້ຳເຢັນໆ, ນ້ຳທຳມະຊາດ, ມາໃນນີ້ເລີຍເດີທຸກຄົນ. ລູກສາວຂ້ອຍຄືຫຼິ້ນນ້ຳແບບບໍ່ຢ້ານເລີຍ. ທ່າຝຣັ່ງເລິກເກີນໄປ ໃຫ້ມາຫາດທ່າບັນທອກເດີ. ຖ້າຂຶ້ນໄປຫຼິ້ນຝັ່ງນີ້ແມ່ນຊິຕື້ນໄປເລື້ອຍໆທຸກຄົນ, ເດັກນ້ອຍຫຼິ້ນໄດ້, ສາມາດຢືນໄດ້ເລີຍ. ເບິ່ງຈາກສອງພໍ່ລູກເພິ່ນຫຼິ້ນກໍບໍ່ໄດ້ເລິກ, ເຫັນແລ້ວບໍ່ນີ້ຫາ. ຫຼິ້ນຕອນແດດລົງນີ້ນ້ຳຄືເຢັນຂະໜາດທຸກຄົນ. ຂ້ອຍວ່າຊ່ວງສົງການນີ້ຄົນຄືຊິເຕັມແຕ່ລະຕູບນະ. ມື້ທີ່ຂ້ອຍໄປນັກທ່ອງທ່ຽວບໍ່ຫຼາຍປານໃດ, ມີປະມານສີ່ຫ້າຕູບນີ້ແຫຼະ. ສອງອ້າຍນ້ອງຫຍອກກັນ, ອ້າຍຢ້ານນ້ຳ, ນ້ອງແຮງແກ່ໄປບ່ອນເລິກ. ນ້ອງເພິ່ນແຊວອ້າຍວ່າລາຍເຕັມໂຕແຕ່ຢ້ານນ້ຳ. ກົງເບັງຫ່ວງຍາງອັນໃຫຍ່ອັນນ້ອຍ ຮ້ານເພິ່ນມີໃຫ້ເຊົ່າ. ໂດດນ້ຳແບບໃດໃຫ້ໂຕເອງເຈັບຕີນ. ລູກສາວຂ້ອຍໂດດນ້ຳຄືເອົາຕີນລາກໄປກັບໄມ້ແບບນີ້ເລີຍ. ຖືກໃຈສອງພໍ່ລູກເພິ່ນແຫຼະ ໄດ້ລອຍນ້ຳເຢັນໆ. ພໍ່ກໍມັກຫຼິ້ນ, ລູກກໍມັກລອຍ. ຊ່ວງສົງການຄືຊິຄຶກຄື້ນກວ່ານີ້, ຮ້ານຄ້າກໍຄືຊິເປີດທຸກຮ້ານ. ແນະນຳເລີຍເດີທຸກຄົນ, ຊ່ວງສົງການມາຫຼິ້ນຢູ່ນີ້ເລີຍ. ຂີ່ເຂົ້າມາເສັ້ນທ່າຝຣັ່ງ ແລະເລີຍທ່າຝຣັ່ງລົງໄປນິດໜຶ່ງ. ມີໂອກາດຊິໄປລອຍນ້ຳທຳມະຊາດອີກແນ່ນອນ.